ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູຜັດໝີ່ ໜຽວໆ ນຸ້ມໆ ເຫັນແລ້ວກະຫິວເຂົ້າກັນເລີຍແຫຼະທຸກຄົນເອີຍ. ປະ ເຮົາເລີ່ມເຮັດພ້ອມໆກັນເລີຍເດີທຸກຄົນເດີ. ສຳລັບສ່ວນປະກອບແມ່ນເຮົາຈະຫາໄດ້ງ່າຍໆ ທີ່ວ່າມີຢູ່ຕາມຕູ້ເຢັນຂອງເຮົາເລີຍເນາະທຸກຄົນ ແລະ ສ່ວນປະກອບຫຼັກໆຂອງເຮົາມື້ນີ້ກໍຈະແມ່ນ ໝີ່ສຳເລັດຮູບເນາະ ຫຼືວ່າໝີ່ຊອງເນາະ ບໍ່ວ່າຈະເປັນຊະນິດໃດກໍໄດ້ເນາະ ແລ້ວກໍຈະມີໝາກພິກ, ຜັກຊີໄຄ, ໃບຂີ້ຫູດ, ຫົວຜັກບົ່ວ, ຜັກທຽມ ແລ້ວກະຈະມີໄຂ່ຢູ່ປະມານໜຶ່ງຟອງເນາະ ທີ່ວ່າເຮົາຈະໃສ່ໃນມື້ນີ້ຫັ້ນນະ. ບາດນີ້ເຮົາກໍຊິເລີ່ມເຮັດກັນເລີຍເນາະ. ທຳອິດແມ່ນເຮົາຈະເອົາໝີ່ເນາະ ທີ່ວ່າເຮົາຕຽມໄວ້ຫັ້ນນະ ໄປລົງລວກໃນນ້ຳຮ້ອນເລີຍເດີທຸກຄົນເດີ. ການທີ່ວ່າເຮົາລວກໝີ່ ເຮົາຈະບໍ່ລວກໃຫ້ມັນເປື່ອຍຫຼາຍເດີທຸກຄົນ ເອົາສ່ຳວ່າກະວ່າມັນພໍດີອ່ອນໆຫັ້ນນະ ແລ້ວກໍຕັກຂຶ້ນມາພັກໄວ້ເນາະ. ແລ້ວມື້ນີ້ເຮົາຈະມີໄສ້ກອກ ແລ້ວກໍລູກຊີ້ນນຳແດ່. ເຮົາຈະລ້າງທຳຄວາມສະອາດ ແລ້ວກໍຊອຍເປັນຕອນແວ່ນໆໄວ້. ແລ້ວຂັ້ນຕອນຕໍ່ໄປເຮົາຈະມາເລີ່ມຂົ້ວກັນເລີຍເນາະ. ເຮົາຈະເອົານ້ຳມັນລົງໄປໃນໝໍ້ເນາະ. ນ້ຳມັນແມ່ນເຮົາຈະໃສ່ຢາກຫຼາຍໆແດ່ເນາະ ແລ້ວກໍຕາມດ້ວຍຜັກທຽມ. ຜັກທຽມນີ້ແມ່ນເຮົາຈະຈຽວໃຫ້ມັນຫອມໆເນາະທຸກຄົນ ແລ້ວກໍຕາມດ້ວຍຜັກຫອມບົວແດງຫັ້ນນະ ລົງໄປເນາະ. ຈຽວໃຫ້ມັນຫອມໆ ສຳລັບກິ່ນຫອມນີ້ກໍຟຸ້ງທົ່ວບ້ານເລີຍແຫຼະທຸກຄົນ. ແລ້ວກໍຕາມດ້ວຍລູກຊີ້ນເນາະ ທີ່ວ່າເຮົາກຽມໄວ້ນະ ເອົາລົງໄປໃນໝໍ້ເລີຍ ຜັດໆ ຈົນກວ່າມັນຈະສຸກຫັ້ນນະທຸກຄົນ. ຫຼັງຈາກທີ່ວ່າເຮົາກະວ່າມັນສຸກດີແລ້ວເນາະ ແລ້ວບາດນີ້ເຮົາກໍຈະເຕີມເຄື່ອງຫອມລົງໄປເນາະ ຈະມີບັກພິກ, ຜັກຊີໄຄ ແລ້ວກໍໃບຂີ້ຫູດ ແລ້ວກໍຈະຕາມມາດ້ວຍໄຂ່ໜຶ່ງຟອງເນາະ ທີ່ວ່າເຮົາກຽມໄວ້. ແລະ ສຳລັບໄຂ່ເນາະ ຜູ້ໃດທີ່ວ່າມັກກິນໄຂ່ແດ່ຫັ້ນນະທຸກຄົນ ຢາກໃສ່ສອງຟອງ ສາມຟອງ ຫຼື ສີ່ຟອງກໍໄດ້ເດີທຸກຄົນເດີ. ແຕ່ວ່າມື້ນີ້ເຮົາຈະໃສ່ໜຶ່ງຟອງເທົ່ານັ້ນເນາະ. ແລ້ວເຮົາກໍຈະໂຄເລໂຄເລ ຫຼືວ່າຄົນຫັ້ນແຫຼະເນາະທຸກຄົນເນາະ ໃຫ້ມັນເຂົ້າກັນດີ ແລ້ວກໍປະໃຫ້ໄຂ່ມັນສຸກເນາະ. ແລ້ວຫຼັງຈາກນັ້ນຈະເອົາໝີ່ທີ່ວ່າເຮົາລວກໄວ້ນະ ລົງໄປໃສ່ໃນໝໍ້ເລີຍເດີທຸກຄົນເດີ. ແລ້ວບາດນີ້ເຮົາກໍຈະເລີ່ມມາຜັດໝີ່ກັນເລີຍເນາະ. ເຮົາຈະຄົນໆ ເພື່ອວ່າໃຫ້ເຄື່ອງປຸງ ເຄື່ອງຫອມ ແລ້ວກໍບໍ່ວ່າຈະເປັນລູກຊີ້ນ ຫຼືວ່າເຄື່ອງຫອມອີ່ຫຍັງຕ່າງໆຫັ້ນແຫຼະທຸກຄົນ ມັນເຂົ້າກັນດີເນາະ ບວກກັບໄຂ່ແດ່ເນາະ. ແລະ ຫຼັງຈາກນັ້ນເນາະ ເຮົາຈະມາເລີ່ມປຸງລົດຊາດກັນເລີຍ. ມື້ນີ້ແມ່ນເຮົາຈະໃສ່ຜົງປຸງລົດເນາະ ແລະ ສຳລັບລົດຊາດເນາະ ຜູ້ໃດທີ່ວ່າມັກກິນແນວໃດກໍສາມາດປຸງເອົາຕາມໃຈມັກໄດ້ເດີທຸກຄົນເດີ ບໍ່ວ່າກັນເນາະ. ແລະ ຕໍ່ໄປເນາະ ເຮົາກໍຈະມາຄົນໃຫ້ໝີ່ ແລ້ວກໍເຄື່ອງປຸງມັນເຂົ້າກັນດີ. ຫຼັງຈາກທີ່ເຮົາກະວ່າເຄື່ອງປຸງມັນເຂົ້າກັນດີແລ້ວ ບາດນີ້ເຮົາກໍຈະມາຊີມເບິ່ງລົດຊາດເນາະ. ຖ້າວ່າບໍ່ພໍອັນໃດເນາະ ເຮົາກໍຈັ່ງຕື່ມເຂົ້າໄປຕາມທີຫຼັງຫັ້ນນະທຸກຄົນ. ສຳລັບເມນູຜັດໝີ່ຂອງເຮົາມື້ນີ້ກໍສຳເລັດແລ້ວເດີທຸກຄົນ. ເປັນຈັ່ງໃດ ໜ້າຕາສີສັນຂອງຜັດໝີ່ຂອງເຮົາອອກມາເປັນຕາກິນຢູ່ບໍ່? ຜູ້ໃດທີ່ວ່າເຫັນແລ້ວຫິວເຂົ້າຫັ້ນນະ ຢ່າລືມເອົາໄປເຮັດກິນກັນເບິ່ງເດີທຸກຄົນເດີ. ເພາະວ່າເປັນເມນູງ່າຍໆ ສະດວກສະບາຍ ໃຜກໍສາມາດເຮັດໄດ້. ແຕ່ທີ່ສຳຄັນເຮັດອອກມາແລ້ວແມ່ນແຊບ 100% ເລີຍເດີທຸກຄົນເດີ. ບໍ່ວ່າຈະເອົາໄປເຮັດກິນຫຼິ້ນເປັນອາຫານວ່າງ ຫຼືວ່າຊິໄປກິນກັບແກ້ມກໍແຊບເນາະທຸກຄົນເນາະ. ສຳລັບເມນູນີ້ແລ້ວແມ່ນເອົາໃຈສາຍທີ່ວ່າມັກກິນໝີ່ໂດຍສະເພາະເດີທຸກຄົນເດີ. ເວລາທີ່ວ່າກິນຕົ້ມ ຫຼືວ່າລວກໃນນ້ຳຮ້ອນດຸໆຫັ້ນນະທຸກຄົນ ມັນກໍຈະເຮັດໃຫ້ເບື່ອໄດ້ເນາະທຸກຄົນເນາະ. ກໍລອງຫັນປ່ຽນມາເປັນເມນູຜັດໝີ່ສູດນີ້ເບິ່ງເດີທຸກຄົນເດີ. ມັນກໍຈະຫອມເຄື່ອງຫອມເນາະ ບໍ່ວ່າຈະເປັນຜັກຊີໄຄ, ໃບຂີ້ຫູດ, ຫົວຜັກບົ່ວ, ຜັກທຽມ ທີ່ວ່າເຮົາຈຽວຫັ້ນນະ ລົງໂຕກັນສຸດໆເລີຍ. ແລະ ທ່ານໃດທີ່ວ່າເຂົ້າມາເບິ່ງຄລິບວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າຄອມເມັນໃຫ້ແດ່ເດີທຸກຄົນເດີ. ດຽວເຈີກັນໃໝ່ໃນຄລິບວິດີໂອໜ້າ. ສຳລັບມື້ນີ້ ບາຍບາຍ.